ວ່າເປັນຈັ່ງໃດບັນຍາກາດຍາມກາງຄ່ຳກາງຄືນຢູ່ບ້ານຂອງນີ້ແຫຼະ ອ້າຍສິງເພິ່ນເນາະພີ່ນ້ອງ. ໂອ້ ເພິ່ນກະນີ້ແຫຼະ ຈູດຂີ້ເຫຍື້ອຂີ້ຫຍຸກແລ້ວນະພີ່ນ້ອງເນາະ ຮັກສາຄວາມສະອາດຄັກແລ້ວນະພີ່ນ້ອງ. ຝົນຕົກມາບາດນີ້ກໍ ໂອ້ ສະດວກສະບາຍຂຶ້ນນະພີ່ນ້ອງເນາະ. ມີບໍ່ ໂອ້ ຄ່ຳແລ້ວເນາະພີ່ນ້ອງ ກໍຍັງຢູ່ອັນບ່ອນເກົ່າເນາະພີ່ນ້ອງ. ມື້ແລງນີ້ນອນຫຼັບຝັນດີແລ້ວເນາະ ອ້າຍສິງ. ໂອ້ ໂຕ ຊິບໍ່ຕົກໃຈບໍ່ ໄດ້ບ່ອນນອນໃໝ່ບາດນີ້? ທຳມະດາແຫຼະ ທຳມະດາທາງອ້າຍສິງແລ້ວເນາະພີ່ນ້ອງ. ໂອ້ ໂທ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດເນາະພີ່ນ້ອງເນາະ. ເຊິ່ງເປີດພາບມາກະຍັງຢູ່ກະຕ໊ອບຂອງອ້າຍສິງເພິ່ນອີກຄືເກົ່າເນາະພີ່ນ້ອງ. ເປັນບັນຍາກາດຄ່ຳແລ້ວເນາະພີ່ນ້ອງ ຕອນນີ້ກະປະມານ 6 ໂມງກວ່າໆແລ້ວໄດ໋ພີ່ນ້ອງເອີຍ ແນມບໍ່ເຫັນຫຍັງເລີຍ ຊຸມລ້າວເບິດແລ້ວເນາະພີ່ນ້ອງ. ປາໂທ້ ທາງເຮົາກໍຍັງບໍ່ທັນໄດ້ກັບເນາະພີ່ນ້ອງເນາະ ຈັກໜ້ອຍກໍຊິກັບແລ້ວເນາະ ກໍເລີຍຈະມາອັບເດດບັນຍາກາດຊ່ວງຄ່ຳໆຢູ່ບ້ານຂອງອ້າຍສິງ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ວ່າເປັນຈັ່ງໃດບ້ານທີ່ບໍ່ມີໄຟຟ້າແລ້ວເດ້ພີ່ນ້ອງເນາະ. ຖ້າວ່າທາງອ້າຍເພິ່ນມີໂຊລາເຊວນີ້ກະຄືຊິດີເນາະພີ່ນ້ອງເນາະ. ເຊິ່ງເຂົ້າມາກະ ໂອ້ ທາງບ່າວແສນເພິ່ນກະນີ້ແຫຼະເນາະພີ່ນ້ອງເນາະ ຊື້ແພຕັ້ງຫຼາຍໆສິ່ງຫຼາຍໆຢ່າງເຂົ້າມາໃຫ້ທາງອ້າຍສິງເພິ່ນແລ້ວເນາະພີ່ນ້ອງ ເປັນພວກເຕັນບໍ ເຄື່ອງໃຊ້ທີ່ຈຳເປັນຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມື້ອື່ນເຊົ້ານີ້ທາງອ້າຍສິງເພິ່ນກະອາດຈະໜຶ້ງເຂົ້າກິນເອງເນາະພີ່ນ້ອງ ເພາະວ່າເພິ່ນມີແນວໜຶ້ງເຂົ້າໜຶ້ງນ້ຳແລ້ວເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງ ທີ່ເຂົ້າມາຕິດຕາມ ຫຼືວ່າຮັບຊົມຄລິບ ກະຂໍໃຫ້ມີແຕ່ຄວາມສຸກກາຍສຸກໃຈເດີພີ່ນ້ອງເດີ. ໂອເຄພີ່ນ້ອງ ກະຈະບໍ່ເວົ້າຍາວ ກະຊັ້ນກະຈະໄດ້ເຂົ້າໄປອັບເດດເບິ່ງກ່ອນເນາະພີ່ນ້ອງ ບັນຍາກາດຍາມແລງໆວ່າຊິເປັນຈັ່ງໃດຫັ້ນແຫຼະ ໃນເຮືອນຊານເພິ່ນເນາະພີ່ນ້ອງເນາະ. ກະຊັ້ນກະເຂົ້າໄປເລີຍເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຕອນນີ້ກະເປັນບັນຍາກາດຍາມແລງໆເນາະພີ່ນ້ອງ ຢູ່ທາງບ້ານອ້າຍສິງເພິ່ນເນາະ. ທາງເຮົາກະຍັງບໍ່ທັນເມືອເນາະພີ່ນ້ອງ ທາງບ່າວແສນ ແລະກະບ່າວສາລີແດ່ ທາງບ່າວແອນແດ່ກະຍັງບໍ່ທັນເມືອເນາະພີ່ນ້ອງ. ຜູ້ຕາເວັນກະແດງແລ້ວເນາະພີ່ນ້ອງ ແຕ່ວ່າເບິ່ງໃນກ້ອງນີ້ມັນຍັງເວັນຢູ່ເດ້ພີ່ນ້ອງ ແຕ່ວ່າອັນທີ່ຈິງແລ້ວຕາເວັນມັນເລີ່ມຕົກແລ້ວ ມັນຊຸມລ້າວແລ້ວເນາະພີ່ນ້ອງເນາະ. ນີ້ແຫຼະກະຈະເປັນຂີ້ເຫຍື້ອເນາະພີ່ນ້ອງ ທີ່ບ່າວແອນກວາດໄວ້ເວັນນີ້ ເພິ່ນກະ ໂອ້ ກວາດຈູດແລ້ວໄດ໋ພີ່ນ້ອງເອີຍ. ໃຫ້ມັນສະອາດສະອ້ານຫັ້ນແຫຼະ ເວົ້າວ່າຊັ້ນຊະ. ນີ້ເນາະພີ່ນ້ອງ ບ່າວແສນເພິ່ນກະຊື້ນີ້ແຫຼະ ແພບັດ ຫຼືວ່າແພຕັ່ງມາໃຫ້ກະ ໂອ້ ຖືວ່າໂຊກດີຢູ່. ທີແລກໆ ບ່າວແອນຄິດວ່າ ໂອ້ ຖ້າວ່າມ້າງແລ້ວບໍ່ມີແພຕັ່ງຊື້ມາໃຫ້ນີ້ ເພິ່ນກະອາດຈະໄດ້ນອນຢູ່ບ່ອນເກົ່າເນາະພີ່ນ້ອງ ຢູ່ກະຕ໊ອບຂອງຄົນອື່ນຫັ້ນແຫຼະ. ແຕ່ຖືວ່າໂຊກດີຫຼາຍເນາະພີ່ນ້ອງ ທາງບ່າວແສນເພິ່ນຊື້ມາໃຫ້ກະຫຼາຍສິ່ງຫຼາຍຢ່າງນະພີ່ນ້ອງເອີຍ ບໍ່ວ່າຈະເປັນແພຕັ່ງ ແລະກະເຕັນແດ່ນະພີ່ນ້ອງ ເຄື່ອງໃຊ້ຫັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າປັດຈຸບັນນີ້ກະນີ້ແຫຼະ ຂາດໂຊລາເຊວເນາະພີ່ນ້ອງ. ຖ້າວ່າມີໂຊລາເຊວກະຄົງຊິດີເນາະພີ່ນ້ອງ. ເອົາໃສ່ກົກໄມ້ແລ້ວກະຈະໄດ້ສາດລົງມານີ້ເນາະພີ່ນ້ອງ ມັນກະຈະໄດ້ຫຸ່ງ. ແຕ່ວ່າອັນນີ້ເພິ່ນກະຍັງຢູ່ມືດໆຢູ່ເນາະພີ່ນ້ອງ ໄຕ້ທຽນ. ວ່າຢູ່ບ່າວແອນເປັນຫຍັງຄືເຫັນທຽນເພິ່ນຫຼາຍແທ້ ເພິ່ນໄຕ້ທຽນນະພີ່ນ້ອງ ໄຕ້ທຽນອາໄສໃຫ້ມັນຫຸ່ງແຖວນີ້ແຫຼະ. ນີ້ ເລີ່ມຄ່ຳແລ້ວເນາະພີ່ນ້ອງ ກະໃຫ້ບ່າວແສນເພິ່ນສຳພາດແລ້ວ ດຽວບ່າວແອນຊິເຂົ້າໄປອີກຈັກຄລິບໜຶ່ງເນາະພີ່ນ້ອງ. ຄືມື້ອື່ນນີ້ບາງທີກໍອາດຈະບໍ່ໄດ້ມາເນາະພີ່ນ້ອງ ມື້ອື່ນນີ້ຢ້ານໄປໄຖນາເນາະພີ່ນ້ອງ ເພາະວ່າຍາມໄຮ່ຍາມນາແລ້ວກະເຮັດໄຮ່ເຮັດນານຳ ເຮົາກໍໄດ້ ການຊິຊື້ກິນກໍບໍ່ໄຫວເນາະພີ່ນ້ອງ. ຂະໜາດເງິນໄປຖ່າຍຄລິບທຸກມື້ນີ້ກໍຍັງຄ້າງຢູ່ເນາະພີ່ນ້ອງ ຄ້າງໂອເອໂອເອຢູ່. ຖ້າຊິຊື້ເຂົ້ານີ້ ໂອ້ຍ ແຮງໜັກໜາສາຫັດເນາະພີ່ນ້ອງເນາະ. ດຽວຊິເຂົ້າໄປທາງໃນກ່ອນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເຂົ້າໄປເບິ່ງກ່ອນວ່າເປັນຈັ່ງໃດບັນຍາກາດຍາມກາງຄ່ຳກາງຄືນຢູ່ບ້ານຂອງນີ້ແຫຼະ ອ້າຍສິງເພິ່ນເນາະພີ່ນ້ອງ. ໂອ້ ເພິ່ນກະນີ້ແຫຼະ ຈູດຂີ້ເຫຍື້ອຂີ້ຫຍຸກແລ້ວເນາະພີ່ນ້ອງເນາະ. ຮັກສາຄວາມສະອາດຄັກແລ້ວເນາະພີ່ນ້ອງ. ຝົນຕົກມາບາດນີ້ກໍ ໂອ້ ສະດວກສະບາຍຂຶ້ນເນາະພີ່ນ້ອງເນາະ. ມີບ່ອນຢູ່ບ່ອນເຊົາແລ້ວກໍຂອບຄຸນທາງບ່າວແສນຄືກັນເນາະພີ່ນ້ອງເນາະ ທີ່ນີ້ແຫຼະຊື້ແພຕັ່ງມາໃຫ້ເພິ່ນ. ທີແລກໆ ບ່າວແອນກໍຄິດຢູ່ໄດ໋ວ່າ ໂອ້ ມ້າງແລ້ວ ຊິເອົາໃນໃສເດ້ມາມຸງໃຫ້ເພິ່ນ ເພິ່ນກະບໍ່ໄດ້ມານອນຄືເກົ່າແຫຼະເນາະພີ່ນ້ອງ. ເພິ່ນວ່າກະດີແລ້ວເນາະພີ່ນ້ອງ ທີ່ເພິ່ນໄດ້ບ່າວແສນຊື້ມາໃຫ້ເນາະພີ່ນ້ອງ. ທາງເຮົາກະຊື້ໄດ້ເລັກໆນ້ອຍໆ ສ່ຳທີ່ຊື້ໄດ້ ເວົ້າວ່າຊັ້ນຊະພີ່ນ້ອງເອີຍ. ນີ້ແຫຼະ ເຕັນກໍມີແລ້ວເນາະພີ່ນ້ອງ. ໂອ້ ບ່ອນຢູ່ບ່ອນເຊົາຂາດແຄ່ໂຊລາເຊວບາດນີ້ເນາະພີ່ນ້ອງເນາະ ທີ່ມັນສຳຄັນສຸດ ເພາະວ່າເພິ່ນຍັງຢູ່ມືດຢູ່ຄ່ຳຢູ່ເນາະພີ່ນ້ອງ ບໍ່ເຫັນຮຸ່ງເຫັນຮອຍ. ເພິ່ນໄຕ້ທຽນ ບ່າວແອນມາຢູ່ກໍງຶດຢູ່ວ່າເປັນຫຍັງເພິ່ນຄືມີທຽນຫຼາຍແທ້ ແທ້ເພິ່ນໄຕ້ທຽນນະພີ່ນ້ອງເນາະ. ນີ້ເດ້ ເພິ່ນກະຈູດແລ້ວສິ່ງທີ່ ຮັກສາຄວາມສະອາດມື້ເວັນນີ້ເນາະພີ່ນ້ອງເນາະ. ທີ່ບ່າວແອນມາຫັ້ນແຫຼະເນາະພີ່ນ້ອງເນາະ ກໍຄ່ຳແລ້ວ ທາງເຮົາກໍຊິກັບກ່ອນຄືກັນໄດ໋ເນາະພີ່ນ້ອງເນາະ ຈັກໜ້ອຍກໍ ເພາະວ່າ ໂອ້ ມືດແລ້ວໄດ໋ນີ້. ກັບກະນີ້ແຫຼະ ຊິກັບພ້ອມບ່າວແຊນເນາະພີ່ນ້ອງ. ອອກໄປນີ້ກະທາງມັນກະປ່ຽວຢູ່ເດ້ ກະຊິໃຫ້ເພິ່ນແລ່ນຕາມຫຼັງເນາະ. ບ່າວແອນຊິແລ່ນກ່ອນ ມັນຈັ່ງພໍໄດ້ອັນໄຟລົດເພິ່ນຮຸ່ງແດ່ເນາະ. ສະບາຍດີບ່າວສາລີ. ໂດຍ ສະບາຍດີເດີ. ອໍ ຄືນັ່ງມືດແທ້ນີ້. ໂອ້ ນັ່ງລົງຄລິບເລີຍຂ້ອຍ. ຍຸງກໍຫຼາຍເນາະ. ແມ່ນ ຍຸງ. ອໍ ຍຸງກໍຫຼາຍແຮງອີ່ຫຼີ. ໃຫ້ກໍແມງເມົາ ຍຸງກໍໄດ້. ປືນໝົດແລ້ວໄດ໋ ບ່າວແອນກໍໄດ້ນີ້. ແມ່ນ. ຄ່ອຍຄ່ຳລົງແລງແລ້ວ ມືດແລ້ວນະ 6 ໂມງປາຍແລ້ວຈັກນີ້ເນາະ. ແມ່ນໆ 6 ໂມງ ຊິເຂົ້າ 7 ໂມງແລ້ວ. ໂອ້ ແຕ່ວ່າໃນກ້ອງນີ້ເບິ່ງຍັງເວັນຢູ່ໃດ໋. ແມ່ນບໍ່? ແມ່ນ. ແຕ່ວ່າ ແຕ່ຄວາມຈິງແລ້ວມັນມືດແລ້ວນະພີ່ນ້ອງເອີຍ. ໂດຍ ຜູ້ ທາງບ່າວແຊນກັນເນາະພີ່ນ້ອງ ປາໂຕ ພາກັນໄປອັນເບິ່ງບ່ອນອ້າຍສິງເພິ່ນອາບນ້ຳເດ້. ໃນກ້ອງກໍໄດ້ຍັງອັນນັ້ນຢູ່. ໂອ້ ເນາະ. ຍັງຕົວະໄດ້ຢູ່ໃນກ້ອງນະ ເນາະ ແຕ່ວ່າຄວາມເປັນຈິງມັນ ແຕ່ວ່າຄວາມເປັນຈິງມັນມືດແລ້ວໄດ໋ ຈົນຊິບໍ່ເຫັນໜ້າກັນແລ້ວເດ້ພີ່ນ້ອງເອີຍ. ພຸ້ນແຫຼະ ພາກັນມາແຕ່ໃສເດ້ບາດນີ້ ມາແຕ່ຫາເຫັດບໍ່ຄ່ຳແລ້ວ? ໂອ້ຍ ມາແຕ່ເບິ່ງນ້ຳ. ສະບາຍດີຊະ. ສະບາຍດີ. ໂອ້ ສະບາຍດີບ່າວແຊນ. ສະບາຍດີ. ອໍ ໂທ້ ພາກັນມາແຕ່ໃສນີ້ນະ? ອັນນັ້ນໃຫ້ນ້ອງເພິ່ນພາໄປເບິ່ງອັນໝ່ອງເພິ່ນອາບນ້ຳແຕ່ລະມື້ນະ. ໂອ້ ເພິ່ນອາບໃນໜອງບໍ່? ກໍຍັງດີແຕ່ວ່າມີນ້ຳພໍໄດ້ອາບເນາະ. ຍາມຝົນ ກໍຍາມແລ້ງນີ້ ຫ້ວຍ ຊັ້ນກໍຫ້ວຍ 4-5 ມື້ຊິບໍ່ໄດ້ອາບນ້ຳເດ້ນີ້ເນາະ. ແມ່ນແຫຼະ. ຄືເພິ່ນກິນນ້ຳ ເພິ່ນກິນນ້ຳດັກແດ້ ດັກແດ້ໄຂ່ໃສ່ນະ ບ່າວແອນເຫັນມື້ເຊົ້ານີ້. ເຂົ້າມາມື້ເຊົ້ານີ້ ບ່າວແອນກໍເລີຍຊື້ນ້ຳມາໃຫ້ເພິ່ນແພັກໜຶ່ງ. ໂອ້ ແບບວ່າຮູ້ໂຕນຊາດຄົນແທ້ໆເນາະ. ແມ່ນ ເຫັນຄົນເຮົາ ໂອ້ ແບບວ່າ ຄືທາງນ້ອງເພິ່ນເອງກໍອາດຈະຮູ້ຢູ່ ແຕ່ວ່າມັນບໍ່ມີເດ້ຊັ້ນເນາະ. ມັນເລືອກບໍ່ໄດ້ ມັນເລືອກບໍ່ໄດ້ເນາະ. ເຮົາບໍ່ກິນກໍບໍ່ມີກິນແມ່ນບໍ່? ອົດແມ່ນບໍ່? ບໍ່ກິນພັດໃຈຊິຂາດເນາະ. ໂອ້ ກໍເລີຍກິນ. ໂອ້ ບ່າວແອນໄປເຫັນກໍປາດໂທ້ ດັກແດ້ເນາະ ມັນເຕັ້ນດຸກດິກດຸກດິກດຸກດິກຢູ່ຫັ້ນ ປາດໂທ້. ຄັນເຮົານັ້ນ ເຮົາຈະຊື້ມາເພີ່ມໃຫ້ເພິ່ນຕຸກໜຶ່ງ. ລົດນ້ຳມັນກໍ ເຮົາກໍມີ ເຮົາມີກະຕຸກ ແລ້ວກໍເຮົາກໍເອົາໄວ້ໄປເທີນເອົາບັດນີ້ເນາະ. ນ້ຳກໍໃກ້ຢູ່ເນາະ ໃນບ້ານນາຊາຍນີ້ ຈັກແລ້ວນີ້ເພິ່ນຂາຍບໍ່? ຄືຊິມີຢູ່ ຕຸກ 5000 ວ່າຊັ້ນເອົາ. ແຕ່ວ່າກະຕຸກມັນຊິກໍແພງຢູ່ເດ້ 100 ໜຶ່ງ 100 ໜຶ່ງ. 65 60 ພຸ້ນແຫຼະ 100 ໜຶ່ງຕຸກມັນນະ. 65 ອັນນີ້ເຮົາມາຊື້ນ້ຳ ມື້ນີ້ເປັນ 70 ພັນໄປ. ແມ່ນແຫຼະ ແມ່ນແຫຼະ. ບັດນີ້ເຮົາໄປເອົາກໍມີແຕ່ 5000 ນັ້ນແຫຼະ. ແມ່ນໆ ແຕ່ບາງບ້ານເນາະ ບາງບ້ານກໍບໍ່ໄດ້ ໃນນາຊາຍນີ້ 6000 6000 6000 ທີ່ວ່າໃຊ້ເຂົ້າ ມັນກໍແລ້ວແຕ່ບາງໝ່ອງຫັ້ນນະ ມັນກໍບາງໝ່ອງກໍ 8000 ໄດ໋. ແມ່ນໆ ແຕ່ເອົາຢູ່ໂຮງງານກໍ 10 ພັນກໍມີບາງເທື່ອ. ແບບວ່າໂຮງງານໃຫຍ່ເພິ່ນກໍຊິເອົາແພງ ໂຮງງານນ້ອຍເພິ່ນກໍຊິເອົາເກດທຳມະດານະ. ຍົກຕົວຢ່າງແບບຂອງຫວຽດກັບຂອງໄທ ແບບຊັ້ນແຫຼະເນາະ. ໂອ້ ຄ່ຳແລ້ວ. ຂໍອະນຸຍາດຖາມທາງນ້ອງເພິ່ນ ເຈົ້າ ອັນ ຂໍອະນຸຍາດເປີດແພັດກັນໄດ້ນະ ເຕັມຕາບໍ່? ເອົ້າ ພີ່ນ້ອງເອີຍ ເປັນຫວັດເປັນໄອ. ເຈົ້າ ນີ້ແຫຼະ ໃຊ້ເງິນເປັນບໍ່? ຢູ່ບ່ອນນີ້ນະພີ່ນ້ອງເນາະ. ຮູ້ຈັກບໍ່? ເປັນໃບຫຍັງ? ຄ່ຳແລ້ວເນາະພີ່ນ້ອງ ບັນຍາກາດຄ່ຳໆ ຊ່ວງແລງໆ ເນາະພີ່ນ້ອງ. ຮູ້ຈັກຢູ່ເນາະ. ດຽວກະຊິກັບເມືອເນາະພີ່ນ້ອງ ຈັກໜ້ອຍພຸ້ນແຫຼະ ຖ່າຍຄລິບເມືອເນາະພີ່ນ້ອງ ຊ່ວງແລງໆ ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ກະຊັ້ນກະເມືອກ່ອນເນາະພີ່ນ້ອງ ຄ່ຳແລ້ວໄດ໋ ເພາະວ່າຄ່ຳແລ້ວ ທາງບ່າວແຊນເພິ່ນມີລົດໃຫຍ່ ທາງເຮົາກະຊິໄປກ່ອນໄດ໋ພີ່ນ້ອງເອີຍ. ໂອ້ ຄ່ຳແລ້ວເນາະພີ່ນ້ອງ ກໍຍັງຢູ່ອັນບ່ອນເກົ່າເນາະພີ່ນ້ອງ. ມື້ແລງນີ້ນອນຫຼັບຝັນດີແລ້ວເນາະ ອ້າຍສິງ. ໂອ້ໂຕ ຊິບໍ່ຕົກໃຈບໍ່ ໄດ້ບ່ອນນອນໃໝ່ບາດນີ້? ທຳມະດາແຫຼະ ທຳມະດາ ທາງອ້າຍສິງແລ້ວເນາະພີ່ນ້ອງ. ໂອ້ໂທ້ ມື້ອື່ນເຊົ້ານີ້ມາເຂົ້າໜຶ້ງກິນເອງເລີຍເນາະ. ໂອ້ ບ່າວແອນຊິມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເດີ ມື້ອື່ນເຊົ້າ ມາເຂົ້ານີ້ເດີ ຊິມາເບິ່ງເຈົ້າ ນີ້ແຫຼະ ໜຶ້ງເຂົ້າໜຶ້ງນ້ຳໃຫ້ເພິ່ນເບິ່ງ ວ່າເປັນຈັ່ງໃດ ຊີວິດການເປັນຢູ່ຄົນທີ່ຢູ່ຄົນດຽວໂດຍລຳພັງເນາະພີ່ນ້ອງ. ຄືຢູ່ຄົນດຽວໂດຍລຳພັງນີ້ຈັກປີແລ້ວນີ້ບ່າວສິງ? ໂອ້ ຫຼາຍປີແລ້ວ. ຮອດບໍ່ 10 ປີ? ຈັກປີບໍ່ຮູ້. ຈົນລືມເລີຍເນາະ. ແມ່ນ ສະແດງວ່າດົນເຕີບ ຢູ່ຄົນດຽວຕາມລຳພັງແບບນີ້ເນາະພີ່ນ້ອງ. ແມ່ນ ກໍໂອເຄ ກໍຊັ້ນກໍທາງເຮົາກໍຊິຂໍໂຕກັບເດີ. ໂດຍ. ຄ່ຳແລ້ວໄດ໋ນີ້ ບໍ່ເຫັນຫຍັງແລ້ວໄດ໋ນີ້. ສະບາຍດີກ່ອນເນາະພີ່ນ້ອງ. ໄປໆ ບ່າວແສນກັບໄປ. ປຸບຫອມເອົາເຄື່ອງຂອງບາດນີ້. ໂອ້ຍ ເອົາ ເກັບອຸປະກອນໄດ້ບາດນີ້. ນະພີ່ນ້ອງ ເກັບອຸປະກອນກ່ອນ. ກ່ອນ ກ່ອນ. ບໍ່ຊີ້ແຫຼະເນາະ ມັນບໍ່ມີໄຟຟ້າເນາະ ບ່າວແສນ. ມັນກໍເລີຍ ໂອ້ ມືດ. ແລ້ວກໍກັບອັນ ຄັນວ່ານັ້ນໄດ້ໂຊລາເຊວນະ ໂຊລາເຊວຈັກດອກເນາະ ແບບທີ່ເຮົາເວົ້າກັນໄວ້ຫັ້ນແຫຼະ ກໍຄືຊິດີ. ເອົາ ພັບເອົາພີ່ນ້ອງເອີຍ. ເພິ່ນບໍ່ເຄີຍປະໄດ໋ພີ່ນ້ອງ ເພິ່ນນະ ໄວ້ປະຈຳເນາະພີ່ນ້ອງ ເພິ່ນຈະຖິ້ມໃສ່ລົດເພິ່ນ. ຖ້າວ່າເຮົາຢືນ ໂອ້ຍ ເຈັບແຂ້ງເຈັບຂາໄດ໋ເນາະ. ໂອ້ ນັ່ງຍໍໄວ້ ເມື່ອຍແຂ້ງອີ່ຫຼີເນາະ. ແມ່ນແຫຼະ. ນັ່ງໃຄແນ່ ເພາະວ່າມັນເມື່ອຍແຂ້ງປານໃດ. ກໍມີແຕ່ໃຫ້ເພິ່ນ ມື້ກໍຊິມາທາງເສັ້ນນີ້ແຫຼະມື້ນີ້. ອໍ ບ່າວແອນຊິມາແຕ່ເຊົ້າໆຫັ້ນແຫຼະ ຄືວ່າຫັ້ນແຫຼະ ມາແລ້ວ ວຽກແລ້ວງານກໍອາດຈະພຸ້ນແຫຼະ ໄຖໄຮ່ໄຖນາ. ບໍ່ເຮັດໄຮ່ບໍ່ເຮັດນາບໍ່ໄດ້ໃດ໋. ໂອ້ ບໍ່ໄດ້ໃດ໋. ຍອມ ຍອມ ຄັນບໍ່ເຮັດໄຮ່ເຮັດນານີ້ ຕາຍແທ້ໆ ພີ່ນ້ອງເອີຍ. ຕາຍຈັ່ງຄຽດ ຄັນບໍ່ເຮັດນານີ້ ຊື້ບໍ່ໄຫວດອກພີ່ນ້ອງ. ແລ້ວອັນນີ້ ນີ້ແຫຼະບັນຍາກາດເນາະພີ່ນ້ອງ. ອາບນ້ຳແລ້ວກໍມານອນ ນິ່ງໆ ແລ້ວກໍເຮືອກໍຍຸບໄປ. ບັນຍາກາດຍາມກາງຄືນເນາະພີ່ນ້ອງ. ໂອ້ ໄວ້ໃຫ້ນ້ຳຕໍ່. ໂອ້ ໄຟຫຸນໆໆ ເນາະພີ່ນ້ອງເນາະ. ໄປ ໄປແອນ ໄປກັບກ່ອນບາດນີ້ເນາະພີ່ນ້ອງ. ໂອເຄເດີນ້ອງເດີ ໂຊກດີເດີ ເນາະພີ່ນ້ອງ. ເມືອກ່ອນເຮົາກໍໄດ້ ຊິແລ່ນກ່ອນເພິ່ນເນາະພີ່ນ້ອງ. ຖ້າຢູ່ຜູ້ດຽວນີ້ ໂອ້ຍ ເມືອແລ້ວປານນີ້ ບໍ່ໄດ້ຢູ່ພີ່ນ້ອງເອີຍ. ອັນນີ້ພໍດີວ່າມີອັນທາງບ່າວແສນ ຮະ ແມ່ນ ຢ້ານຄືກັນໃດ໋ ຢ້ານທາງເມືອນີ້ແຫຼະ ຢ້ານບ່ອນທາງນີ້ແຫຼະເນາະພີ່ນ້ອງ. ໂອ້ ກາງຄ່ຳກາງຄືນເລີຍ. ເອົ້າ ເມືອກ່ອນພີ່ນ້ອງເອີຍ ດຽວຈັ່ງວ່າກັນໃໝ່ ມື້ອື່ນຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ເມືອກ່ອນບາດນີ້. ນີ້ແຫຼະເນາະພີ່ນ້ອງ. ເອົ້າ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ເດີພີ່ນ້ອງ. ຈະແລ່ນກ່ອນທາງບ່າວແສນເພິ່ນນະພີ່ນ້ອງ. ທາງບ່າວແສນເພິ່ນຊິແລ່ນຕາມຫຼັງ. ແຕ່ກ່ອນພີ້ແຫຼະ ພີ້ລາວກໍຢູ່ພີ້ເດ້ພີ່ນ້ອງເອີຍ ພີ້ບ່ອນກະຕ໊ອບໂຕນີ້ເນາະ. ແຕ່ວ່າບັດນີ້ທາງບ່າວແສນເພິ່ນຊື້ໃຫ້ແລ້ວ ເພິ່ນກໍມີບ່ອນຢູ່ບ່ອນເຊົາແລ້ວແຫຼະບາດນີ້ເນາະ. ຖືວ່າສະດວກສະບາຍຂຶ້ນກວ່າເກົ່າຫຼາຍເນາະພີ່ນ້ອງ. ນີ້ເດ້ ກະຕ໊ອບກໍໄດ້ທີ່ບ່ອນທາງແມ່ສິງເພິ່ນຢູ່ຫັ້ນແຫຼະເນາະພີ່ນ້ອງ. ບັນຍາກາດຍາມແລງໆ ເນາະພີ່ນ້ອງ. ດຽວຊິແລ່ນກ່ອນເພິ່ນກ່ອນເນາະພີ່ນ້ອງ. ນີ້ແຫຼະ ເປັນຈັ່ງໃດເນາະພີ່ນ້ອງເນາະ. ນີ້ເດ້ ບ່ອນດິນຈັດສັນທີ່ບ່າວແອນເວົ້າເນາະພີ່ນ້ອງ. ນີ້ ດິນຈັດສັນຢູ່ໃນນີ້ນີ້ ດິນແບ່ງຂາຍນີ້ເດ້ພີ່ນ້ອງເນາະ. ອັນນີ້ ອັນນີ້ ດິນແບ່ງຂາຍ ໂທ 02096655956 ນະພີ່ນ້ອງເນາະ. ອັນນີ້ຈະເປັນເບີດິນຈັດສັນນະພີ່ນ້ອງເນາະ. ແຕ່ວ່າບ່າວແອນຄິດວ່າອາດຈະແພງພໍສົມຄວນນະພີ່ນ້ອງ ເພາະວ່າມັນຕິດຖະໜົນຢາງຫັ້ນນະ. ຖ້າວ່າມັນຢູ່ຫຼົບໆ ຫຼີກໆ ກໍມີແຕ່ວ່າເຮົາໄດ້ປຶກສາກັນເນາະພີ່ນ້ອງ ທາງບ່າວແສນເພິ່ນ ຖ້າວ່າເຮົາມີງົບປະມານຫັ້ນແຫຼະ ກໍຊື້ໃຫ້ບ່ອນລະປະມານ 10 ກວ່າລ້ານບໍ່ເນາະພີ່ນ້ອງເນາະ. ມັນກະຈະໄດ້ພໍພັງແດ່ ຖືວ່າບໍ່ແພງຫັ້ນແຫຼະ ວ່າຊັ້ນຊະ. ເອົ້າ ເມືອພີ່ນ້ອງເອີຍ ທາງບ່າວແສນເພິ່ນກໍມາຕາມຫຼັງຫັ້ນແຫຼະພຸ້ນ. ແອນກັບເມືອກ່ອນເນາະພີ່ນ້ອງ. ແມງໄມ້ກໍຫຼາຍເດ້ ຄ່ຳເດ້ ຕາເລີຍເນາະພີ່ນ້ອງ. ກໍພໍດີເນາະພີ່ນ້ອງ ກັບຄ່ຳໆ ມີໝູ່ມີຄູ່ກັບທາງບ່າວແສນເພິ່ນຢູ່ທາງຫຼັງ. ຖ້າວ່າມາຄົນດຽວ ບ່າວແອນກໍເມືອແລ້ວບາດນີ້ເນາະພີ່ນ້ອງ. ເພິ່ນກໍຖືວ່າ ໂອ້ ສະດວກສະບາຍຢູ່ ເພິ່ນຂີ່ລົດໃຫຍ່ພີ່ນ້ອງ. ແຕ່ວ່າເຮົາຂີ່ລົດຈັກນີ້ແຫຼະ ທາງເມືອກໍໃຫ້ເບິ່ງບັນຍາກາດຕອນເມືອເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດຫັ້ນແຫຼະ. ລົດກໍຫຼາຍຢູ່ເດ້ພີ່ນ້ອງເອີຍ ຕາມທາງກໍໄດ້. ເມືອກ່ອນພີ່ນ້ອງເອີຍ. ງເພິ່ນກ່ອນພີ່ນ້ອງເອີຍ ຈະໄດ້ມີໝູ່ມີຄູ່ແລ່ນຕາມຫຼັງເພິ່ນ ແລ່ນຜູ້ດຽວມັນປ່ຽວຫັ້ນນະພີ່ນ້ອງ. ອັນນີ້ໃຄແດ່ແບບວ່າ ມີໝູ່ມີຄູ່ຂັບໄປຕາມຫຼັງເພິ່ນກໍໃຄ ໃຄກວ່າບໍ່ມີເນາະພີ່ນ້ອງ ໃຄກວ່າບໍ່ມີໝູ່. ແມງໄມ້ຫຼາຍແຮງພີ່ນ້ອງເອີຍ ແມງໄມ້ຫຼາຍອີ່ຫຼີ ກໍມັນພໍດີຊ່ວງແມງໄມ້ຊຸນລະມຸນວົນວຽນພໍດີເລີຍນະພີ່ນ້ອງ. ໄມ້ຫຼາຍຂະໜາດ ກົບຂຽດກໍອອກເລີຍພີ່ນ້ອງ. ອາກາດຕອນເມືອພີ່ນ້ອງ ລົດທາງບ່າວແຊນເພິ່ນຈະຢູ່ຂ້າງຫຼັງ ຢູ່ຂ້າງໜ້າພີ່ນ້ອງ. ຕົ້ນໄມ້ຫຼາຍອີ່ຫຼີ. ບັນຍາກາດຄ່ຳແລ້ວ. ເວັນມືດພີ່ນ້ອງເອີຍ. ເອົ້າ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍນະພີ່ນ້ອງ ບ່າວແອນກໍຊິຂໍໂຕຈົບຄລິບກ່ອນນະພີ່ນ້ອງ. ຂັບລົດຂັບລາງກ່ອນ ມັນຂັບລົດໄປນຳ ຖ່າຍຄລິບໄປນຳ ມັນຍາກເນາະພີ່ນ້ອງ ມັນສະທ້ອນ ເພາະວ່າເຮົາບໍ່ມີມືຈັບເບິດສອງ ມັນບໍ່ແນ່ນະ. ອີກຢ່າງແມງໄມ້ກໍຫຼາຍເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເດີ. ເອົາ ໄປກ່ອນພີ່ນ້ອງ ມື້ອື່ນຈັ່ງວ່າກັນໃໝ່ເນາະ. ຍາມເຊົ້າໆ ຢູ່ບ້ານຂອງອ້າຍສິງເພິ່ນເນາະພີ່ນ້ອງ. ເອົາ ຂໍຕົວລາແລ້ວເດີພີ່ນ້ອງເດີ. ສະບາຍດີແລະສະຫວັດດີພີ່ນ້ອງ.